ສຳລັບຄລິບນີ້ເຮົາຈະມາສອນສ້າງກຣາຟິກປະມານນີ້ ຈະເປັນພາບທີ່ໃຊ້ໃນການໂຄສະນາສິນຄ້າ ຫຼືວ່າກ່ຽວກັບພາບຜະລິດຕະພັນສິນຄ້ານະ ນ້ຳໝາກກ້ຽງນັ້ນເອງເນາະ. ຈາກນັ້ນເຮົາມາເລີ່ມທີ່ໃນການສ້າງໜ້າເອກະສານເຮົາເລີຍ ໂດຍການມາທີ່ໄຟລ໌ ແລະ ເລືອກນິວ ໃສ່ຊື່ ແລ້ວແຕ່ຕາມສະດວກ Orange ຈາກນັ້ນຕັ້ງໜ້າກະດາດ ຄວາມກວ້າງຢູ່ທີ່ 800 ຄວາມສູງຢູ່ທີ່ 500 ຕັ້ງຫົວໜ່ວຍເປັນພິກເຊວ ຈະເປັນພາບລວງນອນ Color Mode ຈະເປັນ RGB Raster Effect 300 PPI Preview Mode ຈະເປັນ Default ຈາກນັ້ນຄລິກໂອເຄ ຈະໄດ້ໜ້າກະດາດປະມານນີ້. ຈະເປັນຂະໜາດດຽວກັບຂະໜາດທີ່ໄດ້ລອງທຳທົດສອບເບິ່ງ. ອັນດັບແລກເຮົາຈະມາທີ່ເຄື່ອງມືສີ່ຫຼ່ຽມທີ່ວ່າ Rectangle Tool ຈາກນັ້ນລາກຂອບທັງແຜ່ນໜ້າກະດາດໜ້າເຈ້ຍຂອງເຮົາ. ສີ ສຳລັບສີ ບາງຄົນອາດຈະເປັນສີດຳ ສີຂາວທົ່ວໄປ ອາດຈະປະມານນີ້. ຈາກນັ້ນມາທຳການປ່ຽນສີເປັນສີເກດຽນ ໂດຍທີ່ມາທີ່ເຄື່ອງມືສະວັອດ. ສຳລັບສີສະວັອດໂຕນີ້ແມ່ນ ຖ້າເຄື່ອງຜູ້ໃດບໍ່ມີ ຕ້ອງໄປຄລິກອອກ ຕ້ອງໄປຕິກອອກຈາກວິນໂດ ຫາຄຳວ່າສະວັອດ ແລ້ວມາຕິກເອົາ ແລ້ວມັນຈະກະເດັນອອກມາ. ຈາກນັ້ນໄປທີ່ສະວັອດ. ສຳລັບເກດຽນຄືກັນ ຖ້າຜູ້ໃດບໍ່ມີແມ່ນໄປເອົາຈາກວິນໂດອອກມາ ເກດຽນ ຫາຄຳວ່າເກດຽນ ແລ້ວມາຕິກອອກມາ. ຈາກນັ້ນຄລິກໃສ່ແບັກກຣາວເຮົາເທື່ອໜຶ່ງ ແລ້ວດຶງສີແດງລົງມາໃສ່ໃນເກດຽນ. ຂໍອະໄພນຳ. ຄລິກໃສ່ໜ້າເຈ້ຍຂອງເຮົາເທື່ອໜຶ່ງ ແລ້ວເລືອກສີປະສົມ ຫຼືວ່າສີເກດຽນ ຈະເປັນພາບ ຈະເປັນສີໂທນຂາວດຳ. ຈາກນັ້ນມັນຈະຂຶ້ນມາເປັນຂາວດຳໃນນີ້ ອັນນີ້ຄືຂາວ ອັນນີ້ຄືດຳ. ຢ່າລືມເກດຽນ ຖ້າຜູ້ໃດບໍ່ມີແມ່ນໄປເອົາອອກຈາກວິນໂດ. ດຶງສີແດງລົງມາໃສ່ ຈະສີແດງທັງສອງ ຈະສີແດງທັງສອງເລີຍ. ຈາກນັ້ນດັບເບິນຄລິກສີແດງໂຕນີ້ ຈາກນັ້ນດັບເບິນຄລິກສີແດງໂຕທີສອງກ່ອນ. ປັບສີແດງ ໂຕ R ຈະປັບຢູ່ປະມານ 118 ໂຕ G ຈະປັບຢູ່ 0 ໂຕ B ຈະປັບຢູ່ 0. ຈາກນັ້ນດັບເບິນຄລິກອີກສີແດງຂ້າງໜຶ່ງ ສີແດງໂຕນີ້ຈະປັບ 0 ເລີຍ 0 ໂຕນີ້ກະຈະປະມານຢູ່ 220 223 ປະມານນີ້. ຈາກນັ້ນມາປ່ຽນທີ່ໄທ ຫຼືວ່າປະເພດ ຈະເປັນເຣດຽນ ຈະໄດ້ຢູ່ປະມານນີ້. ອັນນີ້ຄືພາບພື້ນຫຼັງ ພາບແບັກກຣາວນັ້ນເອງ. ຈາກນັ້ນທຳການລັອກໄວ້ ລັອກໄວ້. ຈາກນັ້ນເຮົາມາແຕ້ມນົມ ແຕ້ມກຣາຟິກຈະເປັນປະເພດຂອງນົມ ໂດຍທີ່ໃຊ້ເຄື່ອງມື Pencil Tool ໂດຍທີ່ໃຊ້ເຄື່ອງມື Pencil Tool ຈາກນັ້ນລາກວາດຕາມເລີຍ ລາກຕາມຂະໜາດທີ່ເຮົາຕ້ອງການ. ຈາກນັ້ນເທສີຂາວໃສ່ໄປ. ສີແມ່ນຈະເອົາຢູ່ນີ້ກໍໄດ້ ຫຼືວ່າຈະມາເອົາຢູ່ສະວັອດຢູ່ນີ້ກໍໄດ້. ຈາກນັ້ນມາໃຊ້ເຄື່ອງມື Smudge Tool ເພື່ອເຮັດໃຫ້ມັນລຽບນຽນ. ກໍລະນີທີ່ເຮົາເຮັດຜິດ ຕ້ອງການຢາກໄດ້ຮູບຮ່າງເດີມ ກົດ Ctrl Z. ອາດຈະໄດ້ຢູ່ປະມານນີ້. ທີ່ຈິງເຮົາບໍ່ຕ້ອງເອົາໃຫ້ເປະໆກັນກໍໄດ້ ພຽງແຕ່ໃກ້ຄຽງກັນ ຫຼືວ່າອາດຈະງາມກວ່າ ຂີ້ຮ້າຍກວ່າກໍບໍ່ເປັນຫຍັງ ຂໍແຕ່ໃຫ້ເຮົາຮູ້ວິທີການສ້າງມັນວ່າມັນເປັນຈັ່ງໃດ ເລີ່ມຕົ້ນຈາກໃສຫາໃສ. ຈາກນັ້ນມາທີ່ເຄື່ອງມື Mesh Tool ຕິກໃສ່ບາດໜຶ່ງ. ແລ້ວມາເລືອກເປັນສີເທົາ ເພື່ອທີ່ຈະທຳຄື້ນຂອງ ສະຫຼັບກັນໄປສະຫຼັບກັນມາລະຫວ່າງສີເທົາ ສີດຳ ລະຫວ່າງສີເທົາກັບສີຂາວ ຈະສະຫຼັບກັນໄປມາ ອາດຈະໄດ້ຢູ່ປະມານນີ້. ຈາກນັ້ນມາເລືອກເຄື່ອງມື Warp Tool ມາລາກຂຶ້ນລາກລົງ ລາກຂຶ້ນລາກລົງເພື່ອເຮັດໃຫ້ວ່າມັນເປັນຮ່ອງຮອຍຂອງນ້ຳ ຈະປະມານນີ້ ຈະເປັນຄືນ້ຳນົມ ພາບ ຈະເປັນຄືນ້ຳນົມພາບກຣາຟິກ ຈະໄດ້ຢູ່ປະມານນີ້. ຈາກນັ້ນມາສ້າງຕໍ່ໄປ ໃຊ້ເຄື່ອງມື Pencil Tool ຄືເກົ່າ ວາດຕາມໄປ ປ່ຽນສີ ສີຂາວ ຈາກນັ້ນມາໃຊ້ເຄື່ອງມື Smooth Tool ຄືເກົ່າ ເພື່ອເຮັດໃຫ້ມັນລຽບນຽນ. ຕົວໃດທີ່ບໍ່ລຽບນຽນ ເຮົາກໍສາມາດໄປໃຊ້ເຄື່ອງມື Smooth Tool ໄປແກ້ໄຂໄດ້. ຈາກນັ້ນມາໃຊ້ເຄື່ອງມື Mesh Tool ຄືເກົ່າ ເພື່ອເຮັດໃຫ້ມັນເປັນຄື້ນນ້ຳ. ຈາກນັ້ນກໍລະນີແບບນີ້ຄວນໝາຍຕິກໄປເລີຍ ບໍ່ຈຳເປັນຈະຕ້ອງເຮັດຄືຕົວໃຫຍ່ ເພາະວ່າເພື່ອການປະຢັດເວລາ ແລະ ແຕ່ທີ່ຈິງເຮົາເຮັດສ່ຳນີ້ມັນກໍໄດ້ແລ້ວເນາະ. ຈາກນັ້ນຊ້ອນວັດຖຸທີ່ເຮົາສ້າງຂຶ້ນມາຕາມຫຼັງໄປໄວ້ດ້ານຫຼັງສຸດ ກໍຄືຈະນຳເອົາວັດຖຸທີ່ເຮົາຕົວສ້າງກ່ອນມາໄວ້ດ້ານໜ້າ ໂດຍການຄລິກຂວາ ເລືອກວັດຖຸທີ່ຕ້ອງການໃຫ້ມາຢູ່ຂ້າງໜ້າ ແລ້ວຄລິກຂວາເລືອກ Arrange ເລືອກຄຳວ່າ Bring to Front ມັນກໍຈະຂຶ້ນມາຢູ່ດ້ານໜ້າ. ຈາກນັ້ນລວມກຸ່ມກັນ ຂໍອະໄພ ຈະມາສ້າງຕື່ມອີກເນາະ ລືມໄປ ໂດຍການໃຊ້ ໃນການສ້າງຕື່ມຕົວນີ້ ໂດຍໃຊ້ເຄື່ອງມືວົງກົມ ຫຼືວ່າ Ellipse Tool ຈະວາດລົງໄປ ເລືອກສີເປັນສີຂາວ ໃຊ້ເຄື່ອງມື Mesh Tool ຄືເກົ່າ ຈະໄດ້ປະມານນີ້. ຈາກນັ້ນມາ Copy Copy ແລ້ວປ່ຽນຮູບຮ່າງ ປ່ຽນຊົງຂອງມັນ. ວິທີການ Copy ແມ່ນງ່າຍໆ ຈະກົດ Ctrl C Ctrl V ກໍໄດ້ Copy ຂະຫຍາຍ ຫຼືວ່າອີກວິທີໜຶ່ງ ໂດຍການກົດປຸ່ມ Alternate ຄ້າງໄວ້ ແລ້ວເອົາເມົາໄປລາກໃສ່ ແລ້ວເອົາເມົາໄປລາກ ກໍລະນີກົດປຸ່ມ Alternate ຄ້າງໄວ້ ເອົາເມົາໄປໃສ່ ແລ້ວມັນຈະຂຶ້ນເປັນລູກສອນສີດຳກັບສີຂາວ ຈະປະມານນີ້. ຈາກນັ້ນລາກອອກມາເລີຍ ກໍປັບປ່ຽນຮູບຊົງຂະໜາດໃຫ້ມັນໄດ້ທີ່ຕາມຄວາມຕ້ອງການຂອງເຮົາ. ປັບຂະໜາດ ປັບທິດທາງໃຫ້ມັນ. ວິທີການ Copy ຢ່າງທີ່ບອກ ກົດປຸ່ມ Alternate ຄ້າງໄວ້ ເອົາເມົາໄປລາກໃສ່ ມັນຈະຂຶ້ນເປັນລູກສອນສີດຳກັບສີຂາວ. ຫຼືວ່າກົດ Ctrl C Ctrl V ແລ້ວແຕ່ຜູ້ຖະໜັດມືໃໝ່ມືເກົ່າເນາະ. ຈາກນັ້ນຄລິກ ຈາກນັ້ນລາກທາສີທັງໝົດ ກົດ Ctrl G ເພື່ອລວມກຸ່ມກັນ. ຈາກນັ້ນຍ້າຍອອກໄປໄວ້ຫາໂຊນໃດໂຊນໜຶ່ງກໍໄດ້ ແລ້ວແຕ່. ຈາກນັ້ນມາສ້າງອີກຊິ້ນສ່ວນທີສອງ ຈະເອົາຮູບຊົງແຕກຕ່າງກັນ. ທີ່ຈິງບໍ່ໃຫ້ຄືກັບຕົ້ນສະບັບກໍໄດ້ເນາະ ເພາະວ່າຊິໃຫ້ຄືເບິດທຸກຄົນມັນກໍເປັນໄປບໍ່ໄດ້ເນາະ. ຂໍແຕ່ເຮົາຮູ້ວິທີການເຮັດ ຮູ້ວິທີການສ້າງຂອງມັນ ແລ້ວເຮົາໄປ ປັບປ່ຽນຜັນຂະຫຍາຍ ໃຊ້ໄອເດຍຕາມທີ່ສະໝອງເຮົາມີ ບໍ່ຈຳເປັນຈະຕ້ອງຄືເປະໆ. ສຳລັບຮຽນຕາມຄລິບເນາະ ຢ່າລືມເຄື່ອງມືເພັນ ຢ່າລືມເຄື່ອງມື Smooth Tool ເພື່ອທຳການມາເຮັດໃຫ້ມັນລຽບນຽນ. ສຳລັບຄລິບນີ້ຈະໄດ້ຢູ່ປະມານນີ້. ສຳລັບຈຸດລາຍລະອຽດໂຕນີ້ ສຳລັບຈຸດໂຕນີ້ແມ່ນເຮົາຈະມາໃຊ້ເຄື່ອງມືລູກສອນສີຂາວ ຕິກໃສ່ບາດໜຶ່ງ ດຶງລາກລົງໄປ. ໂຕນີ້ອີກ ຕິກໃສ່ບາດໜຶ່ງ ດຶງລາກລົງໄປ ຈະໄດ້ຢູ່ປະມານນີ້. ໂອເຄແລ້ວ ໃຊ້ລູກສອນສີດຳຄືເກົ່າ. ຈາກນັ້ນເຮັດຄືເກົ່າ ເໝືອນເດີມກັບໂຕທີໜຶ່ງ ມາທີ່ເຄື່ອງມື Mesh Tool ຕິກລົງໄປບາດໜຶ່ງ ປ່ຽນສີເປັນສີເທົາ. ຕິກລົງໄປອີກບາດໜຶ່ງ ສະຫຼັບສີເປັນສີຂາວ. ຕິກລົງໄປອີກບາດໜຶ່ງ ສະຫຼັບສີເປັນສີເທົາ ຫຼືວ່າໂທນສີຂາວດຳ. ສະຫຼັບກັນໄປສະຫຼັບກັນມາແບບນີ້ເນາະ. ເພື່ອເຮັດເພື່ອຫຍັງ? ເພື່ອໃຫ້ເຫັນເປັນຄື້ນຂອງນ້ຳປະມານນີ້. ຈາກນັ້ນມາໃຊ້ເຄື່ອງມື Warp Tool ຄືເກົ່າ. ຫຍໍ້ຂຶ້ນຫຍໍ້ລົງ ເຮັດໃຫ້ມັນພັບອີ່ຫຍັງປະມານນີ້ ເຮັດເປັນຄື້ນຂອງນົມ ຫຼືວ່າຄື້ນຂອງນ້ຳ. ໃນການເຮັດນ້ຳກະ ໃນການສ້າງນ້ຳ ສ້າງພາບເວັກເຕີນ້ຳ ກໍຈະສ້າງປະມານນີ້ເນາະ. ອັນນີ້ກໍຄືເຮັດໃຫ້ເຫັນຕົວຢ່າງ. ອັນນີ້ກໍນ້ຳຄືກັນ ຈະເປັນນ້ຳນົມ. ຈາກນັ້ນໃຊ້ເຄື່ອງມື Pencil Tool ຄືເກົ່າ ປ່ຽນສີ. ເທສີຂາວລົງໄປ. ໃນກໍລະນີທີ່ມັນບໍ່ລຽບນຽນ ສາມາດໃຊ້ເຄື່ອງມື Smooth Tool ໄດ້ຄືເກົ່າ. ປັບແຕ່ງໄດ້ຕາມໃຈທີ່ຕ້ອງການ. ກໍລະນີນີ້ໂອເຄແລ້ວ. ຈາກນັ້ນນຳເຄື່ອງວັດຖຸທີ່ໃຫຍ່ທີ່ສຸດມາຢູ່ດ້ານໜ້າ. ຄລິກຂວາເລືອກ ແລ້ວເລືອກ Bring to Front ຈະໄດ້ຢູ່ປະມານນີ້. ຈາກນັ້ນໃສ່ສີຄື້ນຂອງມັນຄືເກົ່າ ໂດຍໃຊ້ເຄື່ອງມື Mesh Tool ເປີດໂທນສີ. ກໍລະນີນີ້ ກໍລະນີທີ່ມີຂະໜາດນ້ອຍແມ່ນເຮົາສາມາດຕິກໃສ່ເລີຍ ເລືອກສີດຳແລ້ວກໍຕິກໃສ່ເລີຍ ຈະໄດ້ຢູ່ປະມານນີ້. ຈາກນັ້ນໃຊ້ເຄື່ອງມືວົງກົມອີກ ເຄື່ອງມືສີຂາວ ເລືອກເຄື່ອງມື Mesh Tool ຈ້ຳລົງໄປ ເທສີລົງໄປ. ເທສີລົງໄປ. ສາມາດປັບແຕ່ງທິດທາງ ຂະໜາດໃຫ້ມັນໄດ້ຕາມໃຈເລີຍນະ. ຈາກນັ້ນລວມກຸ່ມກັນ Ctrl G ຈາກນັ້ນໄປນຳໄຟລ໌ຂອງໝາກໄມ້ເຂົ້າມາ ອາດຈະເປັນສະຕໍເບີຣີ ຫຼືວ່າໝາກກ້ຽງ ໝາກໄມ້ຫຍັງກໍແລ້ວແຕ່ ກໍແລ້ວແຕ່ສິນຄ້າທີ່ເຮົາຈະນຳມາ ກໍແລ້ວແຕ່ສິນຄ້າທີ່ເຮົາຈະນຳມາປັບແຕ່ງ. ຈາກນັ້ນກົດ Ctrl ຫຍໍ້ຂະຫຍາຍ. ໂຕ ຕ້ອງບອກກ່ອນວ່າພາບນີ້ຈະເປັນພາບທີ່ຕັດມາຈາກໂປຣແກຣມ Adobe Photoshop ກ່ອນ ກໍຄືຈະຕັດດ້ານຫຼັງ. ກໍລະນີຖ້າຜູ້ໃດບໍ່ຖະໜັດໃນການໃຊ້ໂປຣແກຣມ Adobe Photoshop ໃນການຫາຮູບພາບມາປະກອບ ກໍຄືຈະຕ້ອງເສີດ ຖ້າເປັນໝາກກ້ຽງກໍຄືພິມຄຳວ່າ Orange PNG Orange PNG ແລ້ວມັນຈະນຳພາບທີ່ບໍ່ມີແບັກກຣາວມາໃຫ້. ຈະເປັນພາບໂປ່ງໃສທີ່ບໍ່ມີແບັກກຣາວຕິດມານຳ. ອາດຈະໄດ້ປະມານນີ້. ຈາກນັ້ນດຶງຕົວນີ້ລົງມາປະກົບເຂົ້າກັນ. ຕົວນີ້ຈະນຳໄວ້ຊ້ອນດ້ານ ຕົວນີ້ຈະນຳຂຶ້ນມາໄວ້ດ້ານໜ້າສຸດ. ຕ້ອງບອກກ່ອນ ຕ້ອງຂໍໂທດຂໍອະໄພກ່ອນທີ່ລັດຂັ້ນຕອນ ກໍຄືສີ. ສີຕົວນີ້ເຮົາຈະເຫັນວ່າມັນເຂັ້ມເກີນໄປ ຈະປັບສີລົງມາ. ມາທີ່ເຄື່ອງມືນີ້ ເລືອກ Edit ຈະປັບຢູ່ ບາດນີ້ຈະປັບຢູ່ຕົວ B ຈະປັບປະມານນີ້. ຈະເຫັນວ່າສີຂອງມັນຈະອ່ອນລົງແລ້ວ. ຈາກນັ້ນກໍປັບປ່ຽນໝູນອົງສາໃຫ້ມັນຕາມໃຈ ແລ້ວທີ່ຕ້ອງການຕາມທີ່ຖະໜັດ. ຈະໄດ້ແລ້ວປະມານນີ້. ຈາກນັ້ນຂໍລາກຄວບວັດຖຸທັງໝົດເລີຍ ກົດ Ctrl G ເພື່ອລວມກຸ່ມກັນ. ຈາກນັ້ນຫຍໍ້ຂະຫຍາຍລົງໃຫ້ພໍດີກັບໜ້າເຈ້ຍຂອງເຮົາ. ອາດຈະໄດ້ຢູ່ປະມານນີ້. ຈາກນັ້ນຊູມເຂົ້າມາເບິ່ງໃກ້ໆ. ສຳລັບບໍ່ພໍບໍ່ຄັກຕົວໃດກໍສາມາດປັບແຕ່ງໄດ້ຕາມທີ່ຕ້ອງການເລີຍເນາະ. ຄືກໍລະນີຕົວຢ່າງພື້ນຫຼັງຈະຍັງເຫັນຂອບສີຂາວ ກໍຕ້ອງດຶງລາກຂຶ້ນໄປ. ລັອກໄວ້ຄືເກົ່າ. ອາດຈະໄດ້ແລ້ວປະມານນີ້. ອັນນີ້ຄືສຳລັບພາບກຣາຟິກ ອາດຈະບໍ່ຄືກັນປານໃດ ແຕ່ມັນຈະມີຄວາມໃກ້ຄຽງກັນເນາະ. ສຳລັບຄລິບນີ້ໝົດພຽງເທົ່ານີ້. ຂໍຂອບໃຈຫຼາຍໆ.